ພີ່ນ້ອງ ຂໍອ່ານອີກໜຶ່ງຄອມເມັນຂອງຄົນລາວເນາະ ເພິ່ນວ່າ ມັນຈະຜິດກົດໝາຍໄດ້ຈັ່ງໃດ? ສິນຄ້າກະສິນຄ້າໄທ ຜະລິດຕະພັນກະຂອງໄທທັງນັ້ນ. ເຮີ້ຍ ທໍ້ໄດ໋ ຊິອະທິບາຍນີ້ນະທຸກຄົນ. ມັນຜິດກົດໝາຍໄດ້ຈັ່ງໃດວະຕິ? ມັນຜິດກົດໝາຍບ່ອນທີ່ວ່າ ເຈົ້າເປັນແຮງງານ ບໍ່ແມ່ນຜູ້ປະກອບການ ບໍ່ແມ່ນນັກທຸລະກິດ ຜິດກົດໝາຍຂໍ້ນີ້ແຫຼະ ຫ້າມແຍ່ງອາຊີບສະຫງວນ ຜິດຂໍ້ນີ້ແຫຼະເຈົ້າ. ບໍ່ກ່ຽວເດີກັບສິນຄ້າຊິມາຈາກໃສນັ້ນ ສິນຄ້າໄທ. ບໍ່ໜ້າເຊື່ອເນາະວ່າຄົນລາວເຮົາຊິມີຄວາມຄິດຈັ່ງຊີ້ນະ ແບບໄປຂາຍຂອງຢູ່ປະເທດເຂົາ ແຕ່ຂາຍສິນຄ້າເຂົາ ແລ້ວຄິດວ່າມັນບໍ່ຜິດ. ມັນບໍ່ໄດ້ແມ່ນກົດໝາຍເລື່ອງການນຳເຂົ້າສິນຄ້າເດ້ດຽວນີ້ ການເອັກພອດອິມພອດຕ່າງຫາກ. ມັນບໍ່ແມ່ນກັບການນຳເຂົ້າສິນຄ້າໄປຕ່າງປະເທດເດ້. ອັນນີ້ຄືຂາຍຂອງອາຊີບສະຫງວນນະ. ຂະໜາດກະຫຼີ່ເຂົາກໍຍັງມີສະຫງວນ ອັນຣັດເຊຍໄປເຮັດກໍບໍ່ໄດ້ ຢູ່ພັດທະຍານະ ເຂົາຍັງໄລ່ຈັບ. ມັນບໍ່ແມ່ນວ່າເຈົ້າຊິໄປຂາຍຫໍຂອງເຈົ້າຂອງຢູ່ປະເທດໃດກໍໄດ້ ມັນມີກົດໝາຍຂອງແຕ່ລະປະເທດເດີ.